ຫາຂຸດໜູຂົມມາລາມມາຕົ້ມກິນແຊບໆ ພີ່ນ້ອງ. ສະບາຍດີ ພໍ້ກັບຊ່ອງແດ່ບ້ານນາ. ສະບາຍດີ ສະບາຍດີພີ່ນ້ອງ ມາເລາະປ່າເດີ ມາຫາຂອງປ່າຢູ່ໃນປ່າ ມາຫາລ່າໜູປ່າ ຫາຂວາຍ. ພີ່ນ້ອງກໍຄືຊິຮູ້ຈັກແຕ່ວ່າໜູນາ ໜູພຸກ ໜູທ້ອງຂາວ ແຕ່ແດ່ບ້ານນາມາຫານີ້ເປັນໜູຂົມພີ່ນ້ອງ ຊື່ໜູຂົມເລີຍ. ໜູຂົມນີ້ເພິ່ນຊິມັກຢູ່ນຳປ່າໂຄກ ອາຫານຂອງເພິ່ນຫຼັກໆກໍແມ່ນຊິແມ່ນຫົວມັນທຽນ ຫົວມັນໝູທີ່ວ່າມັນມີລົດຊາດຂົມ. ໂອ້ ເວລາເອົາເພິ່ນໄປປະກອບເປັນອາຫານນີ້ ສຸດຍອດເລີຍພີ່ນ້ອງ. ຂົມກວ່າກະຮອກອີກ ມີລົດຊາດແຊບ ມີຄວາມມັນ ມີຄວາມຂົມ ຕົ້ມສົດນ້ຳນີ້ ໂອ້ຍ ຄວາມແຊບ. ຈຸດພິເສດຂອງເພິ່ນນີ້ກໍຊິຢູ່ຂຸມລະໂຕ ໃນຂວາຍເພິ່ນນີ້ ແຕ່ວ່າການຂຸດນີ້ຊິບໍ່ແມ່ນຂຸດທາງຂວາຍອີກພີ່ນ້ອງ. ໂອ້ ຊັບຊ້ອນໃນການຫາໜູນີ້ ນີ້ກໍຄືຂຸດທາງຮູແປວ ຂຸດທາງຮູແພ້ວ. ໃນການຂຸດເພິ່ນຫັ້ນກໍຊິບໍ່ແມ່ນຂຸດງ່າຍຫຼາຍພີ່ນ້ອງ ກໍຊິມີຫຼັກຮູອີກ ຊ້ຳຊິໂງ່ໄປຫາຮູຂວາຍເພິ່ນເດ້. ທີມງານໜຶ່ງເພິ່ນກໍເອົາມາແລ້ວໂຕໜຶ່ງ ໂຕເພິ່ນນີ້ກໍຂາວດີ ຫຼົກຂົນໄດ້ສຳບາຍພີ່ນ້ອງ ຫຼົກຂົນໄດ້ສະດວກ ຫຼົກຂົນງ່າຍ ຊີ້ນບໍ່ແຂງ ເນື້ອບໍ່ແຂງ ມີຄວາມມັນ ເກືອບວ່າກິນໄດ້ທຸກສ່ວນ ໜູປະເພດນີ້ເດ້. ແຕ່ວ່ານ້າກໍມາຂຸດກັບຫຼານ ແຕ່ວ່າຫາຮູກັບບໍ່ໄດ້ ຈຳເປັນໄດ້ຫາຊຽນເພິ່ນມາຊ່ອຍ ຊຽນໂຕເພິ່ນໄລ່ໜູເມື່ອກີ້ເນາະ ເພິ່ນມາຫາຮູກັບຊ່ອຍ. ນີ້ແຫຼະຄືຂໍ້ຫຍຸ້ງຍາກການຂຸດໜູນີ້ ຮູເພິ່ນນີ້ຊິປິ່ນອອກຈາກຂວາຍຫຼາຍພີ່ນ້ອງ ປິ່ນອອກຈາກຂວາຍ ຫຼັງຈາກນັ້ນເຮົາຂຸດລົງໄປສ່ຳໜຶ່ງແລ້ວກໍຮູເພິ່ນຊິສຸດໄປ ເພິ່ນຊິມີ ເຂົາເອີ້ນວ່າວັນ ວັນ ຫຼືວ່າຜົງກັບຄືນໄປອີກ ກັບຄືນໄປຫາຂວາຍ ຖືວ່າຖ້າຮູກັບໄປຫາຂວາຍແລ້ວ ຖືວ່າໂອເຄແລ້ວ ເຮົາມີເປີເຊັນທີ່ວ່າຊິໄລ່ເພິ່ນ ຊິໄດ້ເຫັນເພິ່ນແຫຼະ. ໂອ້ ຂວາຍນີ້ກໍຫຍຸ້ງຍາກພີ່ນ້ອງ ເຈີແຕ່ຮາກໄມ້ ເພິ່ນມາເຮັດຮູແພ້ວຢູ່ຮາກໄມ້ ລຳບາກຫຼາຍ. ອີກຢ່າງໜຶ່ງທີ່ຢາກບອກພີ່ນ້ອງ ໃນການຂຸດໜູນີ້ຕ້ອງໄດ້ເອົາໝາມານຳ ຖ້າບໍ່ໄດ້ເອົາໝາມານຳນີ້ ພີ່ນ້ອງກັບມືເປົ່າແທ້ໆ ເຫັນແຕ່ກົ້ນແລ່ນລວຍໆໂລດຕິພີ່ນ້ອງເອີຍ. ໜູນີ້ໄປໄວຂະໜາດ ໄລຍະຫ່າງຈາກຮູແພ້ວຫາຂວາຍເພິ່ນນີ້ກໍ ໂອ້ 2-3 ແມັດພຸ້ນນະພີ່ນ້ອງເດ້. ຊຽນເພິ່ນກໍເຈີຮັງແລ້ວ. ວິທີສັງເກດຂວາຍໜູທີ່ວ່າມັນໃໝ່ເນາະ ສັງເກດຈາກຮັງ ຊິມີຂົນຢູ່ ແລ້ວກະບໍ່ມີໃຍແມງມຸມ ແລ້ວກະປາກຮູແພ້ວນີ້ຊິເປັນກ້ຽງ ກ້ຽງງາມເລີຍພີ່ນ້ອງ. ເດ້ ຈົນປ່ຽນຄົນຂຸດພຸ້ນແຫຼະ ຄວາມວ່າມັນໄກພີ່ນ້ອງ. ອອກເລີຍພີ່ນ້ອງ ອັດບໍ່ທັນຊ້ຳ. ໂອ້ຍ ເຮັດມາໂລດ ອັນນີ້ໂລດ. ອອກແລ້ວ ໄປໄວ້ ໄປວ່າ ພຸດເຕີ. ນີ້ແຫຼະ ໜູ ໜູຂົມ. ໄລ່ແລ້ວແຕ້ມໜຶ່ງ ຖືວ່າບໍ່ໄດ້ກັບມືເປົ່າແນ່ນອນ. ຫາຕໍ່ໄປອີກ. ນີ້ ລັກສະນະປ່າກໍຊິແບບນີ້ແຫຼະພີ່ນ້ອງ. ຫາຂວາຍເພິ່ນຫັ້ນ ເວລາຫາກໍຊິຫາຂວາຍເພິ່ນຂຸດ ເວລາຫາຂວາຍເພິ່ນນີ້ກໍຊິຫາຮ່ອງຮອຍທີ່ວ່າເພິ່ນຄວັດກິນມັນນຳໜ້າດິນໃຫ້ພີ່ນ້ອງ. ຖ້າວ່າເຫັນເພິ່ນຄວັດຫຼາຍໆຈຸດນີ້ກໍພາກັນແນມຫາໃນລັດສະໝີນັ້ນ ກໍຂວາຍເພິ່ນກໍຊິບໍ່ຢູ່ໄກຈາກຮ່ອງຮອຍເພິ່ນຄວັດຫາກິນດອກ. ຂໍ້ແຕກຕ່າງຈາກໜູຊະນິດອື່ນ ໜູຂົມນີ້ກໍຄືເພິ່ນຊິບໍ່ມີທາງເດີພີ່ນ້ອງເດີ ບໍ່ມີທາງຫາກິນແບບຊະຊາຍເລີຍ ແຕ່ວ່າເພິ່ນຊິປະຮ່ອງຮອຍ ກໍຄືຮອຍເພິ່ນຄວັດກິນ. ນີ້ກໍມາຂຸດຂວາຍທີສອງແລ້ວພີ່ນ້ອງ ມາກັບຫຼານສອງຄົນ ຊຽນສອງຄົນເພິ່ນເມືອແລ້ວ ແລ້ວບາດນັ້ນກໍໄປຕໍ່ກັບຫຼານສອງຄົນ ວາງເປົ້າໄວ້ໃຫ້ມັນໄດ້ສອງໂຕພີ່ນ້ອງ. ນີ້ຫຼານກໍເພາະຮັງແລ້ວ ໃໝ່ແນ່ນອນພີ່ນ້ອງ ຮັບປະກັນມີໂຕແນ່ນອນ. ຂຸມນີ້ ຂວາຍນີ້ ນີ້ຂຸດໄປເລື້ອຍໆ ຂຸດໄປເລື້ອຍໆ. ໂອ້ ນ້ຳກໍໝົດກິນເລີຍພີ່ນ້ອງ. ໃນຕອນທີ່ວ່າຂຸດໄປຫັ້ນກໍຊິພໍ້ຕະຫຼອດເລີຍຫຼາຍພີ່ນ້ອງ ກໍຄືມັນ ເພິ່ນຊິຢາຍປະໄວ້ໃນຮູເພິ່ນຫັ້ນ ມີຫຼາຍມັນຫັ້ນກອງໄວ້ ບາງຂຸມຫັ້ນກໍ ໂອ້ ຈົນເອົາໄປຕົ້ມກໍຈົນອີ່ມຍອດພີ່ນ້ອງ. ແບບວ່າເພິ່ນສະສົມອາຫານ ສະສົມຂອງກິນປະໄວ້. ເດ້ ບັນຍາກາດພີ່ນ້ອງຂຸດ ນີ້ກໍຮອດແລ້ວເດີພີ່ນ້ອງເດີ. ນີ້ ຮອດແລ້ວ ແລະ ວັນນາກໍຮັບຜິດຊອບຂຸດເອງ ຢ້ານມັນໄປ ແລະ ວັນນາກໍຮັບຜິດຊອບຂຸດເອງ ຄ່ອຍໆ ເອົາຕີນຢຽບໄປນຳເລີຍພີ່ນ້ອງ. ຖ້າອອກມານີ້ ເຫັນແຕ່ກົ້ນໄວໆໂລດແຫຼະ ໝາກໍລັກເມືອແລ້ວ. ມີແຕ່ຜິດຫວັງໂລດແຫຼະ ຖ້າມັນອອກໄປ ເຮົາຕ້ອງໄດ້ລະວັງ ຄ່ອຍໆຂວັດໄປ ເພາະວ່າຊິດຶງຫາງອອກມາ ແລ້ວກໍຈັບຫົວເອົາ. ມາລຸ້ນນຳກັນພີ່ນ້ອງ ຊິໄດ້ບໍ່? ລຸ້ນຕອນນີ້ແຫຼະ. ຮອດແລ້ວບໍ່? ເຂົ້າມາໃສ່ ເອົາເບິ່ງກ່ອນ ເຫັນບໍ່? ເບິ່ງມາຮອດນີ້ ຝາກກົດໄລ ກົດແຊ ກົດຕິດຕາມ. ໃຜແດ່ທີ່ເຄີຍກິນ ໃຜແດ່ທີ່ເຄີຍຫາ ບ້ານໃດແດ່ທີ່ວ່າມີໜູແບບນີ້ ຄອມເມັນມາບອກແດ່ວ່ານາຍເດີພີ່ນ້ອງ. ໄປກ່ອນ.